ສະບາຍດີ, ຮູ້ສຶກວ່າປີນີ້ອຸດົມສົມບູນໃດ໋, ໝາກໄມ້ກໍເປັນຫຼາຍ, ໝາກມ່ວງດົກດົກ, ໝາກຍົມກໍດົກຄືກັນ, ໝາກຍົມ ໝາກໄມ້ພັນພື້ນບ້ານທີ່ຫຼາຍຄົນກໍມີຕົ້ນໜຶ່ງສອງຕົ້ນໄວ້ໃນເຮືອນເນາະ, ເພາະວ່າຊື່ຂອງໝາກຍົມນະ ເພິ່ນວ່າເປັນມົງຄົນດີ, ໝາກຍົມກິນກັບແຈ່ວກໍຄັກ, ເອົາມາດອງກິນກໍແຊບ, ແລ້ວກໍຍັງເປັນຢາພື້ນເມືອງອີກຊະນິດໜຶ່ງທີ່ຊ່ວຍເຮັດໃຫ້ຮ່າງກາຍເຮົາຮູ້ສຶກດີຂຶ້ນ, ຄືຊ່ວຍໃນລະບົບຍ່ອຍອາຫານ, ເຮັດໃຫ້ສຸຂະພາບຜົມ ແລະກະຜິວພັນນະດີ, ຊ່ວຍຄວບຄຸມນ້ຳໜັກເນາະ, ແລ້ວຍັງຊ່ວຍໃນການແນມເຫັນຂອງຕາເຮົາໄດ້ດີຂຶ້ນອີກ. ສ່ວນນີ້ແມ່ນໝາກຍົມທີ່ດອງໃສ່ນ້ຳເຜິ້ງ, ເຮົາທຸບໆໝາກຍົມໜ້ອຍໜຶ່ງແລ້ວ ເຮົາກໍມາໃສ່ກວດແກ້ວ ແລ້ວກໍດອງນ້ຳເຜິ້ງປະໄວ້ 3 ມື້. ເວລາໄດ້ 3 ມື້ແລ້ວ ເຮົາກໍເອົານ້ຳຂອງທີ່ດອງໄດ້ນະມາກິນເນາະ, ບໍ່ສົ້ມ ບໍ່ຝາດ ແລ້ວກໍບໍ່ຫວານເກີນໄປ, ພໍດີຄັກ, ດອງໃສ່ແຕ່ນ້ຳເຜິ້ງສົດໆຫັ້ນນະ. ຊ່ວຍຫຍັງ? ຊ່ວຍແກ້ໄອ, ຂັບເສມຫະ, ບຳລຸງເລືອດ. ຄົນທີ່ວ່າອາຍຸກາຍເຄິ່ງຂອງອາຍຸສະເລ່ຍແລ້ວຫັ້ນນະ ກະໜ້າຈະເຮັດກິນໄດ້ດີໆ, ຊ່ວຍບຳລຸງທາດ, ໂດຍສະເພາະໂຕນີ້ນີ້ດີຫຼາຍ, ເພາະວ່າຮ່າງກາຍຂອງເຮົາທີ່ໃຊ້ວຽກໃຊ້ງານຫຼາຍ ກະຮູ້ສຶກວ່າຈະເສື່ອມໂຊມ, ເຮົາກໍຕ້ອງມາກະຕຸ້ນ ເຮັດໃຫ້ຮູ້ສຶກກະຊຸ່ມກະຊວຍຂຶ້ນ, ຮູ້ສຶກດີຂຶ້ນເນາະ. ກິນຕອນເຊົ້າມື້ລະບ່ວງດີ, ແຕ່ວ່າຂ້ອຍກິນກັບກາເຟດຳ ກະແຊບໄປອີກແນວໜຶ່ງ.